ບາຍດີເອັຟຊີເນາະທຸກທ່ານ. ມື້ນີ້ຂ້າພະເຈົ້າຊື່ແກ້ວໃຈ ກອງສະໄໝເນາະ ມາເບິ່ງສວນກາເຟທີ່ລູກຄ້າເຂົາໃສ່ປຸ໋ຍກາໂກແຊດນາໂນເນາະ ປຸ໋ຍເມັດ ແລະ ປຸ໋ຍນ້ຳເນາະ ຢູ່ບ້ານໜອງຫີນຂາວ ເມືອງປາກຊ່ອງເນາະ. ເອົາ ມື້ນີ້ເຮົາມາລັກຖ່າຍ ແບບເຈົ້າຂອງເພິ່ນບໍ່ຮູ້ຈັກວ່າເຮົາມາເນາະ. ເຈົ້າຂອງເພິ່ນກໍຄືຍັງໄປລີ້ແນງນີ້ຍັງບໍ່ຮູ້ເນາະ ເພິ່ນບໍ່ຮູ້ດອກວ່າຂ້ອຍມາເນາະ. ເຮົາຈະມາສຳພາດເພິ່ນວ່າເພິ່ນໃສ່ປຸ໋ຍແບບໃດ ວິທີໃສ່ປຸ໋ຍແບບໃດແບບໃດເນາະ. ເອົາ ມາເບິ່ງຕົວຈິງເນາະ. ສະບາຍດີ ສະບາຍດີ ສະບາຍດີ. ມື້ນີ້ມາຢາມສວນ ເບິ່ງສວນເດີ. ຈະໄດ້ລີ້ແນງບໍ່? ລີ້ແນງ. ໂອ້ ມາ ໝາກໃຫຍ່ ໃຫຍ່ຈານ ໝາກໃຫຍ່ເນາະ. ສະບາຍດີເນາະ. ຄືທາງເກັບງາມໆ ຫຼືຕົວແທນປຸ໋ຍກາໂກແຊດນາໂນ ມັນຈະມາເບິ່ງສວນເນາະ. ເຈົ້າແນະນຳຊື່ ຊື່ບ້ານໃດ ເມືອງໃດ? ເອົາ ສະບາຍດີ ນ້ອງເອງຊື່ທ້າວອາ ຫອມສົມບັດ ຢູ່ບ້ານໜອງຫີນຂາວ ເມືອງປາກຊ່ອງ ແຂວງຈຳປາສັກ. ເຮົາໃສ່ປຸ໋ຍນີ້ ປຸ໋ຍເມັດນີ້ຈັກເທື່ອແລ້ວນີ້? ປຸ໋ຍເມັດນີ້ກຳລັງເທື່ອດຽວ. ເທື່ອດຽວເນາະ. ໂອ້ ສວນໂຕນີ້ຈັກພັນໂຕນີ້ ຈັກພັນຕົ້ນ? ສວນໂຕນີ້ປະມານ 3000. 3000 ນີ້ ຈັກປີແລ້ວສວນນີ້? 3 ປີ. 3 ປີເນາະ. ໃສ່ປຸ໋ຍເມັດກາໂກແຊດນາໂນນີ້ ຮອບດຽວບໍ່? ແມ່ນ ໃສ່ຮອບດຽວ ແຕ່ຊ່ວງເດືອນທີ 4 ເດືອນທີ 4 ເພາະວ່າເນາະ ຈັດໂປ ປຸ໋ຍນ້ຳນີ້ເຄີຍໃສ່ແລ້ວບໍ່ ປຸ໋ຍນ້ຳ? ປຸ໋ຍນ້ຳນີ້ສີດສອງຄັ້ງ ສາມຄັ້ງ. ສາມຄັ້ງເນາະ. ແມ່ນຄັ້ງທຳອິດແມ່ນເອເວີກຣີນກັບຝາຂຽວ. ແບບໃດ ແບບໃດ ແບບໃດກໍສີດແນະນຳ ເພື່ອເຂົາສົນໃຈຢາກໄດ້ກາເຟງາມແບບນີ້ເນາະ. ໂອ້ ຄັ້ງທຳອິດກໍສີດຕົວນີ້ບໍ່? ແມ່ນ ຊິເນັ້ນເອົາໃບແດ່. ອໍ ສີດຕົວນີ້ເນາະ ກັບຕົວນີ້ເນາະ ຝາກຣີນເນາະ.